ສະບາຍດີ ສະບາຍດີ FC ສະບາຍດີທ່ານຜູ້ຊົມທຸກຄົນ. ມື້ນີ້ມາບ້ານນ້ອງຄົນງາມ ມາເຂົ້າຄລິບຊ່ອງບ່າວຈ່ອຍແດ່ ເຂົ້າແຕ່ຊ່ອງຕົວເອງຫຼາຍ. ມານີ້ເລັວ. ເອົ້າ ໄປໃສອີກແລ້ວບັດນີ້? ອໍ ນີ້ມີຊ່ອງເປັນຂອງຕົວເອງ ຂີ້ຄຸຍຫວາ? ມາບ້ານນ້ອງໃຈພີ່ນ້ອງ. ມາແຕ່ບ້ານເຂົານ້ອງຕຽງນ້ອງປ່ຽນ ແລ້ວກະແວ່ມາບ້ານນ້ອງໃຈ. ງົວໃສມາແຖວນີ້? ງົວນ້ອງໃຈບໍ່? ນ້ອງໃຈມີງົວແລ້ວບໍ່? ຄວາຍບໍ່ ຫຼືງົວ? ບໍ່ມີງົວ. ສະບາຍດີເດີ ມື້ນີ້ ມັນມືດ ມັນມືດ. ເທີ ມາພີ້ ປິ່ນມາພີ້. ຄັນວ່າເຂົ້າຊ່ອງອ້າຍລະຂີ້ຄ້ານໂລດເນາະ. ບໍ່ ວ່າຫຍອກ ອ້າຍຈ່ອຍວ່າຫຍອກ. ໄປຫາໜໍ່ໄມ້ບໍ່? ໂດຍ ເອົາລະກົນນີ້. ເຮັດຫຍັງ? ຕຳໝາກແຕງ. ສາວຜູ້ໄທຫິວເຂົ້າລະ. ເຮັດອັນນັ້ນບໍ່? ເບິ່ງໄດ້ມືເດ້ ຈະໄດ້ເອົາຕອນນິ້ວມືລົງນຳ ອ້າຍບໍ່ຢາກເດ້. ເຮັດໜໍ່ໄມ້ສົ້ມ ໜໍ່ໄມ້ສົ້ມ. ຖ້າອ້າຍໄດ້ໜໍ່ໄມ້ສົ້ມກະ ຈັກມື້ຊິໄດ້ກິນໜໍ່ໄມ້ສົ້ມບາດນີ້? ມື້ອື່ນກໍໄດ້ກິນແຫຼະ. ອ້າວ ມັນເປັນໄວສ່ຳນັ້ນພຸ້ນຕິ? ກໍຈະວ່າເປັນເດືອນບໍ່ແມ່ນບໍ່? ບໍ່. ໂອ້ ເຫັນເນາະ ມື້ເອື້ອຍເດ້ ເອົາທຳມືບໍ່? ເອື້ອຍນະ ເອີ ຂ້ອຍມື້ອື່ນກິນເລີຍ. ໂອ້ ເກັ່ງເນາະ ເກັ່ງເນາະ ເປັນເດ້ເນາະ ເຮັດໜໍ່ໄມ້ສົ້ມກັນເນາະ. ນ້ຳຜັກຄືກັນ. ໂອ້ ນ້ຳຜັກກໍເປັນ. ບໍ່ງາມຂອງ ເອົາໂຕນີ້ລະງາມນະນະ ເລືອກກ້ອງງາມ ຄົນງາມນະ ກ້ອງກໍຍັງງາມ ເອົາອັນເຄື່ອງຄິດເລກຖ່າຍກໍຍັງງາມ ເຂົາວ່າ. ເອົາກະເປົາ ເອົາອັນໂນເກຍລຸ້ນແຕ່ເກົ່າກໍຍັງງາມ. ຄົນມັນງາມ. ແມ່ໄປໃສມື້ນີ້? ໄປສົ່ງແຮງ ມື້ນີ້ແລ້ວເດ້ສົ່ງແຮງ ມື້ອື່ນໄປໃຫ້ເດີ ມື້ອື່ນ. ໂອ້ ຈະລາຈອນມາ ມື້ອື່ນນະ. ຈະລາຈອນແຂວງມາ ມື້ອື່ນມາໃຫ້ຕົວເອງນີ້. ເອົາ ຍັງບໍ່ແລ້ວບໍ່ ເສຍໃຫ້ຕົວເອງນະ? ຍັງ. ໂອ້ ທຳກັບເຂົ້າກໍໄດ້ພີ່ນ້ອງ. ນ້ອງໃຈເພິ່ນຫັ້ນໝາກແຕງນີ້ ເພິ່ນຊິຕຳໝາກແຕງເດ້ພີ່ນ້ອງ ຊຸບໝາກແຕງສູ່ກິນ. ຕຳກິນສົ້ມນະ ຊຸບເອົາເນາະ. ເຂົາເຈົ້າເອົາໃຫ້ ສາວໄຊກໍເລີຍເອົາມາເຮັດໃຫ້ນ້ອງ. ເພາະວ່າໃຫ້ນ້ອງ ເຂົາບໍ່ໄດ້ສັບໄດ໋ພີ່ນ້ອງ ເຂົາເຮັດແບບນີ້ໄດ ໋. ແຊບ. ຕຳໝາກແຕງ ລານພະບວງ ຫຼວງພະບາງ. ແບບນີ້ແຫຼະ ແບບນີ້. ໂອ້ ໄດ້ເຕັມອັນນີ້ເລີຍ. ຫາໃຫ້ມັນເຕັມເດີ. ໜໍ່ໄມ້ບັກຫຼາຍບໍ່ໄດ້ເອົາ. ອ້າວ ເທີຄືໄມ່ເອົາ? ເອົາມາຖົງນ້ອຍ. ເຮັດຫຼາຍກໍແບ່ງເມືອໃຫ້ອ້າຍຈ່ອຍເມືອ ບໍ່ໄດ້ຍາກດອກ. ໂອ້ຍ ເຮັດນະມີແຕ່ເນົ່າ. ເບິ່ງອັນນີ້ກໍເປື່ອຍໝົດແລ້ວນີ້ນະ. ເອີຍ ໃສ່ເກືອໜ້ອຍບໍ່ເນາະ? ບໍ່ແມ່ນ ເປັນນຳມືເອີຍ. ຍັນແມ່ນຫັ້ນແຫຼະ. ຮູ້ຈັກຢູ່ເດ້ ເປື່ອຍໝົດ. ກໍເປັນນຳມືເອື້ອຍໄດ້ ເຮັດບໍ່ໄດ້ເດ້ພີ່ນ້ອງເອີຍ. ຄົນເຮັດບໍ່ໄດ້ກໍເຮັດບໍ່ໄດ້. ຫາກະປຸກມາໃຫ້ນ້ອງຫັ້ນແຫຼະ ບໍ່ຈ້ອຍ. ຫາກະປຸກມາໃຫ້ນ້ອງ ໃຫ້ນ້ອງເຮັດໃຫ້. ຕຳຫຼາຍແທ້ບໍ່? ຕຳຫຼາຍ. ພາມາໃຫ້ອ້າຍກິນອັນໜຶ່ງ. ເປັນຜູ້ມີຫິວເຂົ້າເດ້ນະ. ແນມໜ້າກໍສ່ຳນິ້ວກ້ອຍແຫຼະ ຄວາມຫິວ. ພາໄປນີ້ລະ ສັບອັນນີ້. ເອີ ເອີ ເຮັດຕອນໃຫຍ່ແລ້ວກະ ເຮັດນ້ອຍໆນະ. ໃຫ້ນ້ອງໃຈກໍຍັງບໍ່ເປັນ. ຫາໄມ້ຄ່ອຍ. ສັບອີກ ພາຍ ເປັນອັນນັ້ນລະບໍ່? ມັນໃຫຍ່ໂພດ ເຮັດພາຍຕົວນີ້. ປ້າ ຄົນໃຫຍ່ບໍ່ຢາກກິນໃຫຍ່. ອ້າວ ເຖົ້າຊື່ໆເດ້ນີ້ນະ. ໂອ້ ເຂົາຄົມບໍ່ລີມີດລາວນີ້ເດ້ ລືມມີດແລ້ວເດ້ ວ່າຊິຊື້ມີດມາໃຫ້ນະ. ຄິດວ່າຊິມາຮອດເນາະ. ເອີ ວ່າບໍ່ຮອດອີກ. ຄິດວ່າຢ້ານມີຮອດ ຢ້ານຝົນຕົກເດ້. ຢູ່ບ້ານສະດຶງຝົນຕົກໃດ໋. ມື້ນີ້ບໍ່ໄດ້ຕົກບໍ່ຢູ່ນີ້? ບໍ່. ມື້ວານນີ້ຝົນຕົກຮ່ຳອີກ ຮອດບ້ານຕານາງວານນີ້ ຝົນຕົກຮ່ຳ. ຢູ່ນີ້ບໍ່ໄດ້ຕົກເລີຍ. ພໍ່ເພິ່ນເອົາໄຂ່ມາເນາະ. ໄຂ່ນອນ. ບໍ່ ໄຂ່ໄກ່ ໄຂ່ໄກ່ບໍ່ມີ. ປາກະປ໋ອງ. ເອີ ນ້ອງໃຈມາແຕ່ຫາໜໍ່ໄມ້ກິນແລ້ວເຂົ້າ. ໃຫ້ກິນນ້ຳ ໄປເອົາມີກ່ອນ. ຍັງບໍ່ກິນ. ພໍດີກິນນຳກັນ. ປາກະປ໋ອງມີບໍ່? ປາກະປ໋ອງ ປາກະປ໋ອງ ປາກະປ໋ອງບໍ່ຕ້ອງຕົ້ມເດີ ເອົາມາຖອກໃສ່ຕຳຫຼັງມັນຈັ່ງແຊບ. ລືມຊື້ໝົດ. ເຜັດດິບແຊບ. ພໍແລ້ວ. ໝາກແຕງໃຫ້. ດຽວກ່ອນ ຖາມກ່ອນ. ໝາກແຕງໄຮ່ທຳມະຊາດປູກຢູ່ໄຮ່ນີ້. ບໍ່? ບໍ່ໃຊ່ຊິຕຳ. ໄປຫາໜໍ່ໄມ້ອັນ ຈັກຄົນໄປຫາໜໍ່ໄມ້? ສອງຄົນກັບໄຂ່. ໂອ້ ໄຂ່ບໍ່ໃສ່ເສື້ອ. ຍຸງບໍ່ໄດ້ຫາມ. ບໍ່ຫາຍມາ. ເຈົ້າ ມື້ໜ້າເຈົ້າຫາມນີ້ ເຈົ້າບໍ່ຕ້ອງຫາເດີນຳຂ້ອຍນະ. ໝວກຂ້ອຍປົດໃຫ້ລາວ. ເສື້ອນະບໍ່ໄດ້ສົບຈັກໂຕເລີຍ? ໂຕດຽວ. ໂອ້ ເສື້ອ ແຂນສັ້ນ. ແຂນສັ້ນ ຊົງກະແຂນສັ້ນ. ໂອ້ ສ່ຳຍຸງຊິຫາມເນາະ. ຍຸງບັກຫຼາຍໆ ບາດນີ້. ໂອ້ຍ. ອະໄລ? ຂະໜົມນີ້ແຊບເລີຍ. ຄົນຫິວເຂົ້າແມ່ນກໍແຊບເບິດເດ້. ປາກະປ໋ອງນະ ຖ້າຖອກໃສ່ຕາມຫຼັງເດີ. ຢ່າໄປຖອກໃສ່. ໂອ້ ຂະໜົມແຕ່ເກົ່າເດ້. ແຊບ. ບໍ່ເຄີຍກິນນະ ຂະໜົມຫວຽດ. ແຊບບໍ່? ກິນລະ. ຫິວເຂົ້າ. ເອົາ ຍື່ນເອົາ. ແຊບອີ່ຫຼີເດ້. ໄປປ່ຽນມາເປັນເນື້ອເຮີ້ຍ. ເອີ ປ່ຽນເອົາຕົວນີ້ ກໍໄດ້ຄືກັນ. ເອົາ ດຳເນີນຄລິບໃຫ້ອ້າຍຈ້ອຍນະ. ດຳເນີນຄລິບໃຫ້ອ້າຍຈ້ອຍນະຫວາ. ເວົ້າໃຫ້ອ້າຍຈ້ອຍນະ. ບໍ່ຮູ້. ເອົາ ກໍເວົ້າແລ້ວວ່າໄດ້ກໍ ວ່າຫຍັງ? ຊິເຮັດຫຍັງດຽວນີ້ນະ? ຊິຕຳໝາກເຜັດເດີພີ່ນ້ອງ ນີ້. ເອີ ນັ້ນລະເອີ້ນວ່າດຳເນີນຄລິບໃຫ້. ມື້ນີ້ຂໍລົງຊ່ອງຕົວເອງກ່ອນ ບໍ່ມີຄລິບລົງ. ໂດຍ. ເອົາ. ມັດເອງ. ເຈົ້າເຮັດ ທຸງໃຫຍ່. ເອີ ເຮັດເນາະ ສຸກແທ້ເນາະ. ເອົາຫາປາ. ໃຜບໍ່ອາບນ້ຳວະ? ບໍ່ມີໃຜຢູ່. ໂອ້ ໃສ່ຢູ່ໝາກແຕງພີ້ບໍ່? ມັນຊິດີ ແບບນັ້ນເຂົາກິນ. ອ້າວ ອັນນີ້ຄຸກໃສ່ ໂອ້ຍ ແປ້ງນົວ. ໃສ່ກະຕອກນີ້ແມ່ນ ມັນກະຊອດ. ຊອດ ໃສ່ຖ້ວຍ. ມັນຄືມີຄຸກໃສ່ນະ. ໃສ່ໄດ້ບໍ່? ກະຊາມພຸ້ນແຫຼະ ຄັນມີ. ອັນນັ້ນກະໄດ້. ນ້ຳຜຶ້ງ. ອັນນັ້ນກະໄດ້ ບໍ່ອອກດອກ ແປ້ງນົວ. ເອົາ ວິທີເຮັດກິນແບບໃໝ່ພີ່ນ້ອງ ຊຸບໝາກແຕງ. ແມ່ເອົາແຫ້ງ. ຕຳແຈ່ວຕ່າງຫາກແລ້ວກໍ ຮະ? ຈຸກບໍ່ແຫ້ງແມ່ມື້ນີ້. ຈຸກຄື ເຕັມຖ້ວຍເລີຍ. ຕ້ອງມີກະຊາມ. ມີຊາມ ມີ ຊາມນ້ອຍຢູ່ໄຮ່ ແຕກໝົດແລ້ວ ກະຊາມ ຈອຍຊື້ຊາມນ້ອຍນະ. ແຕກໝົດແລ້ວ. ເອີ ຊື້. ນີ້ພີ່ນ້ອງເພິ່ນເຮັດຊຸບໝາກແຕງເດີ. ນີ້ຄືແຈ່ວກະສູບເດີພີ່ນ້ອງ ກະສູບເດີ. ນ້ຳຜັກ. ກະສູບກໍຄືນ້ຳຜັກນັ້ນແຫຼະ. ນ້ຳຜັກ. ຢູ່ບ້ານນ້ອງໃຈເອີ້ນກະສູບ. ກະສູບ ຫຼືວ່ານ້ຳຜັກພີ່ນ້ອງ. ໂດຍ. ໃສ່ຫຼາຍແທ້ບໍ່? ຄົນລາວເຮົາກິນບໍ່ເປັນຊື່. ກິນແຕ່ຕອນມັນກໍຖິ້ມແລ້ວນ້ຳມັນ. ເພິ່ນເກັບເວັ້ນນະ. ຫອມ ເສຍດາຍເນາະ ມີຖ້ວຍໃຫຍ່. ເອີ ອັນ ໃສ່ອັນໝໍ້ຫຸງເຂົ້ານະ. ເຂົາວ່ານ້ຳຜຶ້ງ. ນ້ຳຜຶ້ງ ເພິ່ນໄປຫານ້ຳຜຶ້ງ. ເຈົ້າ ເຈົ້າໄປຫາເດີ ເອົາໄດ້ມາເລີຍ. ສີສັນກໍຈະປະມານນີ້ພີ່ນ້ອງ. ເດ້ ຄຸຫັ້ນແຫຼະ ເອົາຄຸກໍໄດ້ຫັ້ນ ຄຸ. ເອີ ໄດ້ຢູ່ບໍ່? ເບິ່ງແລ້ວ ຖ້ວຍໃຫຍ່ກໍບໍ່ມີເນາະ. ບໍ່ ໄດ້ຢູ່. ວ່າຫິວເຂົ້ານີ້ເຕີບໜຶ່ງເດ້ ແລ່ນລົດມານະ. ນ້ອງໃຈເຮັດຊຸບໝາກແຕງເດີພີ່ນ້ອງເດີ. ໂດຍ ມາກິນຊຸບໝາກແຕງນຳນ້ອງໃຈເດີ. ຫົວກໍຫຼົ່ນໆ. ບໍ່ແມ່ນຕຳເອົາ ແຕ່ຊຸບເອົາເອີ້ນ ຄຸກເອົາ ຊຸບເອົາບໍ? ໄປເອົາລົງມາໃຫ້ນ້ອງໝົດ ໄປໃຫ້ແມ່ເພິ່ນກຳ. ຈັກໜ່ວຍ? ສອງ. ໃສ່ແຈ່ວນ້ຳຜັກ. ໜ່ວຍນ້ອຍເດ້ ລາວໃຫ້ມື້ນັ້ນ ປ້າ ໜ່ວຍສ່ຳຄົກນີ້ເນາະ ປ້າເຈົ້າເນາະ ເພິ່ນໃຫ້ນະ. ເອົາລະແກະ. ເຄັມ. ຫືມ? ເຄັມເກືອ. ໂຕໃສ່ເກືອຫຼາຍ. ຕົ້ນແປ້ງນົວຕໍ່. ແກ້ດ້ວຍສະຖານະການແປ້ງນົວ. ເຂົາແກ້ນ້ຳຕານ ໂຕແກ້ນ້ຳແປ້ງນົວອີກ. ໂອ້ຍ ຕາຍແລ້ວ. ໃສ່ຫຼາຍແລ້ວເດ້ ຂົມນິດນະ. ໃສ່ຫຼາຍແຊບຫຼາຍ. ໃສ່ນ້ຳຕານ. ຈັງຫວະແນວນັ້ນແຫຼະ ແລ້ວແຕ່ເທີແຫຼະ. ເອົາເລີຍ ນ້ຳຕານກໍມີເນາະ. ແບບໃດກໍໄດ້. ຢ່າໃສ່ຫຼາຍເດີ ມັນຈະອອກຫວານໆ ມັນຊິເສຍລົດຊາດຄວາມ ພໍເນາະ. ຄວາມເປັນແບບດັ້ງເດີມ ລົດດັ້ງເດີມຫັ້ນນະ ເພາະວ່າເຮົາເຮັດອັນນີ້ເຮົາບໍ່ໄດ້ໃສ່ນ້ຳຕານຢູ່ແລ້ວ. ໂອ້ ທາງນັ້ນກໍຕົ້ມມາມ່າຢູ່ພີ່ນ້ອງ. ຕົ້ມໝີ່. ນັ້ນແຫຼະ FC ວ່າ ໂອ້ຍ ຊື້ນັ້ນອັນນີ້ໄປໃຫ້ເຂົາແດ່ ກະໂຕຢູທູບເບີນີ້ກໍຍັງກິນລວກມາມ່າ ຕົ້ມມາມ່າຢູ່ ສົ່ງສະລິບກໍຍັງທັນໄດ້ຊື້ນະ ນີ້ຫຼາຍເດືອນແລ້ວ ມັນຂາດແລ້ວກໍຍັງທັນໄດ້ຊື້ຢູ່. ນົມຈົນເຊື້ອລາຈະຂຶ້ນ. ຕື່ມເຖິງຜູ້ນ້ອງພຸ້ນເນາະ. ເຊື້ອລາຈະຂຶ້ນແລ້ວໃຈ. ຊີວິດຢູທູບເບີ ຢູທູບເບີກໍມັນມີຫຼາຍຢູທູບເບີພີ່ນ້ອງເອີຍ ຢູທູບເບີລວຍກໍມີ ຢູທູບເບີຈົນກໍມີເນາະ ສາວບົວໄທ. ກະເວົ້າເຖິງຈົນກໍບໍ່ຈົນ ກໍພໍໄດ້ກິນນຳໝູ່ຢູ່. ເອີ ແຕ່ ພໍໄດ້ໃຊ້ຊື້ໝາກເຜັດເກືອແປ້ງນົວຢູ່ພີ່ນ້ອງ. ແຕ່ຍັງບໍ່ເຖິງຂັ້ນຂັບລົດໃຫຍ່ເລາະນະ. ຍັງບໍ່ຮອດຂັ້ນນັ້ນດອກ. ເອີ ຍັງບໍ່ໄດ້ຂັ້ນເອົານ້ອງໃຈໄປທ່ຽວໄດ້. ຍັງບໍ່ມີບຸນ ບໍ່ມີບຸນຮອດນັ້ນດອກ. ມີແຕ່ພານ້ອງໃຈກິນມາມ່ານີ້ແຫຼະ ນ້ອງກັນເນາະ. ເບິ່ງຫຼາຍແລ້ວ ຢູທູບເບີຊິບໍ່ລອດແລ້ວ ເຈັງແລ້ວ. ອົດທົນໄປນຳກັນນີ້ແຫຼະ. ເຮົາບັກຫຼາຍ ບໍ່ໄດ້ຫຍັງດອກນີ້ ຢາກໄດ້ໂລ່ ໄດ້ໂລ່ 100,000 ຊັບ ແລ້ວກະປົດລັອກ ແລ້ວກະພໍລະ. ເອົາເງິນແຍ່ງບໍ່? ເອີ ມັນຍັງບໍ່ຮອດຂັ້ນ ຄັນໄດ້ໂລ່ແລ້ວກະແລ້ວດອກນີ້. ຍົກຈັ່ງໃດລະບາດນີ້? ໂອ້ ກ້ອງມາເດີ້. ແຊບ. ທຳມະດາໃຫ້ນາງເອກຜູ້ເດີຍົກມານີ້ ສະຫຼຸບເກືອບເຈົ້າຂອງບໍ່ໄດ້. ຜູ້ດີເລີຍ ຫ້າຄົນເລີຍມື້ນີ້. ເຄຍ ເຄຍ. ຜູ້ນັ້ນກໍຖືຕິບເຂົ້າຫັ້ນນະ ຜູ້ໃດກໍຫິວເຂົ້ານຳບັດນີ້. ເອົາ ເອົາ ເອົາໄປເທີະ ອາຫານເມນູ ເອົາລົງຖົງເຂັງນຳນີ້. ເອີ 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 ກິນກໍໄດ້ຕົວນີ້. ກິນ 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 ກິນໄດ້ ກິນໄດ້. ປາໂຕ ທຳອະໄລ ທຳອະໄລ? ທຳໄມຮ້ອນຢ່າງນີ້ນະ? ໄປ ໄປ ກິນ ກິນ. ລົງມືແລ້ວຈ້າ. ນ້ອງໃຈເອີ້ນ FC ທາງນີ້ກິນເຂົ້າແດ່. ມາເດີ ມາກິນເຂົ້າກັບນ້ອງໃຈ ກິນຕຳໝາກແຕງ ແລ້ວກໍມີລວກໝີ່ ແລ້ວກໍມີປາກະປ໋ອງ. ມາເດີ. ມີແຈ່ວ ເພິ່ນວ່າແຈ່ວຂີ້ຄ້ານ ເອີ້ນແຈ່ວຂີ້ຄ້ານຊະ. ສາວບົວໄທເດ້. ມາເດີ ມາເດີ ມາເດີ. ເອົາ ກິນເຂົ້າກ່ອນພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງເດ້ ຢາກຫິວແລ້ວ. ມາ ມາ ມາກິນເຂົ້ານຳກັນພີ່ນ້ອງ. ກໍແລ້ວກໍປັດເຮືອນປັດຊານເນາະ ຜູ້ຈົບຜູ້ງາມ ຜູ້ດຸຜູ້ໝັ່ນມາດີເດ້. ໂອ້ຍ ມັນເຮືອນນີ້ ເຂົາຈອດເລັກ. ໂອ້ ດຽວນີ້ມີລົດໄຟຟ້າເດ້ພີ່ນ້ອງ ພຸ້ນນະ. ອ່ະ ມາບອກ FC ແດ່ ໄດ້ເງິນ ເງິນໃສຊື້ລົດໄຟຟ້ານີ້? ໄດ້ເງິນເຂົ້າຊອຍໄຂ່ຂາຫັກ. ເງິນທີ່ຮັກສານ້ອງໄຂ່ເດ້ພີ່ນ້ອງ. ໂດຍ. ເງິນເຂົາໃຫ້ເທົ່າໃດ ເທົ່າໃດກໍຕອນນັ້ນ? ອັນນີ້ບໍ່ແມ່ນ. ໂອ້ ບໍ່ແມ່ນເງິນ ເງິນໄອ້ສະມາຄົມຄຣິສຕຽນເນາະ. ເອີ ພີ່ນ້ອງຄຣິສຕຽນເອົາໃຫ້. ໂດຍ. ເອີ ຊ່ອຍຜູ້ລະເທົ່ານັ້ນ ຜູ້ລະເທົ່ານີ້ ພີ່ນ້ອງ ບໍ່ແມ່ນເງິນທີ່ວ່າ ເງິນຜູ້ກໍລະນີໃຫ້ເດ້ພີ່ນ້ອງ. ເອີ ໂອ້ ພີ່ນ້ອງຄຣິສຕຽນກໍມີກຸ່ມໜຶ່ງເດ້ເນາະ ເຂົາຊ່ອຍ ຜູ້ນັ້ນຊ່ອຍຜູ້ນີ້ ຜູ້ລະ 10 ຜູ້ລະໝື່ນ ສອງໝື່ນ ຜູ້ລະແສນ ສອງແສນເນາະ ນ້ອງໃຈ. ໂດຍ. ໄດ້ເທົ່າໃດກໍ ໄດ້ລວມໝົດໄດ້ເທົ່າໃດ ຈື່ໄດ້ຢູ່ບໍ່? 5 ລ້ານ. ຮະ? 5 ລ້ານ 5 ລ້ານ 5. ປະມານ 8-9 ພັນນີ້ພີ່ນ້ອງ. ກະນ້ອງໄຂ່ດີແລ້ວກໍໄປຊື້ລົດໃຫ້ນ້ອງໄຂ່ພີ່ນ້ອງເອີຍ. ລາວຍັງຂີ່ບໍ່ໄດ້ເດ້. ຍັງຂີ່ບໍ່ເປັນ. ບໍ່ ບໍ່ໄດ້ຮຽນໃຫ້ລາວ. ລາວຮຽນແຫຼະ. ຂາເຖິງຢູ່ບໍ່? ຂາເຖິງດິນຢູ່ບໍ່? ເຖິງ ເຖິງເລີຍ. ເຢັກໆເອົາ. ແຕ່ລາວບໍ່ເປັນ. ໂອ້ຍ ຢ່າໃຫ້ລາວຂັບເລີຍ ຈັກໜ້ອຍລົດແລ່ນຫຼາຍ ແຮ່ງຊິກວ່າເກົ່າອີກຈັກໜ້ອຍ. ໃຫ້ ຫ້ລາວໃຫຍ່ກວ່ານີ້ປີໜ້າ ເພາະວ່າໄດ້ເງິນມາແລ້ວບໍ່ຮູ້ຊິເຮັດຫຍັງເດ້ພີ່ນ້ອງ ກໍເລີຍໄປຊື້ຂອງຂວັນໃຫ້ນາງເພິ່ນຊະນະ. ກໍລາວຢາກໄດ້ເດ້. ໂອ້ ລາວຢາກໄດ້ລົດໄຟຟ້າເນາະ. ຖືວ່າສະມາຄົມຊຸມເພິ່ນກະໜັກແໜ້ນແໜ້ນໜາເຕີບພີ່ນ້ອງເອີຍເນາະ ຕາມຄວາມເຊື່ອຖືຂອງໃຜຂອງລາວພີ່ນ້ອງ. ຄືວ່າແຫຼະ ສຸດທ້າຍແລ້ວສາສະໜາໃດກະຂໍໃຫ້ທຸກຄົນເປັນຄົນດີ ເປັນຄົນດີ ເຮັດດີທຳດີວ່າຊັ້ນຊະພີ່ນ້ອງເອີຍ. ພຸ້ນ ເຄື່ອງຂາຍລາວກະຫຼາຍແທ້ເດ້ພີ່ນ້ອງເອີຍ ຕູ້ແຊ່ກໍມີແລ້ວ. ມີແຕ່ຂ້ອຍຍັງບໍ່ມີຂອງຂວັນ ຂອງຂວັນນີ້ຫຼາຍປີແລ້ວ. ນ້ອງໃຈບໍ່ໄດ້ຫຍັງເລີຍບໍ່ ນ້ອງໃຈ? ນ້ອງໃຈບໍ່ໄດ້ຫຍັງເລີຍແຫຼະ ນ້ອງໃຈອັນນັ້ນແຫຼະ.